ມາບໍ່ທ່ວງບໍ່ທັນກະບໍ່ໄດ້ຊ່ອຍ ກະບໍ່ໄດ້ຈັບບໍ່ໄດ້ບາຍ ກະບໍ່ໄດ້ເປັນຫຍັງລະຫວາ. ໂອ້ຍ ບໍ່ໄດ້ຄຽດ ແມ່ກໍດີໃຈຄືກັນ ແຕ່ວ່າຄັນມາທັນ ແມ່ກໍຍັງຊິໃຫ້ເບິ່ງ. ເອີ ໃຫ້ເບິ່ງຊື່ ໆ ໃຫ້ເບິ່ງຊື່ໆ. ເອີ ຊ່ອຍກັນນີ້ແຫຼະ ຊ່ອຍແມ່ຕູ້ຫັ້ນແຫຼະ. ເພາະວ່າເງິນເຂົາເອົາ ເອີ ຂອງແມ່ຕູ້ຫຼາຍ ກະຢ່າ ສ່ວນຊ່າງເພິ່ນນະ ແຕ່ວ່າໃຈພວກລູກກໍຢາກຊ່ອຍແມ່ຕູ້ນີ້ແຫຼະ ໃຫ້ມັນແລ້ວໄວ ໃຫ້ໄດ້ຢູ່ ໃຫ້ໄດ້ນອນໄວໆນີ້ແຫຼະ. ເອີ ມາຊ້າກໍຕົ້ມເປັດຕົ້ມໄກ່ຍັງເຫຼືອຢູ່ຫຼືວ່າ? ຕົ້ມເປັດຕົ້ມໄກ່ບໍ່ມີເອີຍ. ວ່າຫຍອກແມ່ຕູ້ເພິ່ນເດີພີ່ນ້ອງເອີຍເນາະ. ລາວຈະເອົາເປັດເອົາໄກ່ມາໃຫ້ໃສພີ່ນ້ອງເອີຍເນາະ. ເອົາ ວ່າຊິດີຫຍັງນະ. ໂຕ ພີ່ນ້ອງເນາະ ເປີດພາບເປີດຄລິບມາມື້ນີ້ກະແມ່ຕູ້ເອົາໝາກຂາມຫວານມາສູ່ກິນພີ່ນ້ອງເອີຍ. ສະບາຍດີເດີແມ່ຕູ້. ເຈົ້າ. ໂອ້ຍ ກິນເຂົ້າແລ້ວບໍ່ມື້ນີ້? ແລ້ວ. ເອີ ເອົາ ສະບາຍດີ FC ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນເຜີຍ Channel ອີກແລ້ວພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ກະຢູ່ບ້ານແມ່ຕູ້ຄູນເນາະ. ຖືວ່າເປັນມື້ຈົບມື້ງາມຍາມດີໄດ໋ມື້ນີ້ເນາະ. ມື້ຍົກເສົາຍໍເຮືອນຂອງແມ່ຕູ້ເພິ່ນ ແຕ່ວ່າກະມາບໍ່ທ່ວງບໍ່ທັນດອກພີ່ນ້ອງເອີຍ. ເພື່ອຊິມາແຕ່ບ້ານແຕ່ເຮືອນນີ້ມັນກະ ໂອ້ຍ ໄກເລີຍແມ່ຕູ້ເອີຍ ໄກ. ແມ່ນ. ແມ່ຕູ້ເຄີຍໄປຢູ່ບໍ່ ຢູ່ເຊໂນພຸ້ນ ເຄີຍໄປບໍ່? ໄປຢູ່. ໄປຢູ່ເນາະ ໄກຢູ່ເດ້ເນາະແມ່ຕູ້. ໄກຢູ່. ແມ່ຕູ້ກໍວ່າໄກພີ່ນ້ອງເອີຍເນາະ. ມາບໍ່ທ່ວງບໍ່ທັນກະບໍ່ໄດ້ຊ່ອຍ ກະບໍ່ໄດ້ຈັບບໍ່ໄດ້ບາຍ ກະບໍ່ໄດ້ເປັນຫຍັງລະຫວາ. ໂອ້ຍ ບໍ່ໄດ້ຄຽດ ແມ່ກໍດີໃຈຄືກັນ ແຕ່ວ່າຄັນມາທັນ ແມ່ກໍຍັງຊິໃຫ້ເບິ່ງ. ເອີ ໃຫ້ເບິ່ງຊື່ໆ ໃຫ້ເບິ່ງຊື່ໆ. ເອີ ຊ່ອຍກັນນີ້ແຫຼະ ຊ່ອຍແມ່ຕູ້ຫັ້ນແຫຼະ. ເພາະວ່າເງິນເຂົາເອົາ ເອີ ຂອງແມ່ຕູ້ຫຼາຍ ກະຢ່າ ສ່ວນຊ່າງເພິ່ນນະ ແຕ່ວ່າໃຈພວກລູກກໍຢາກຊ່ອຍແມ່ຕູ້ນີ້ແຫຼະ ໃຫ້ມັນແລ້ວໄວ ໃຫ້ໄດ້ຢູ່ ໃຫ້ໄດ້ນອນໄວໆນີ້ແຫຼະ. ເອີ ມາຊ້າກໍຕົ້ມເປັດຕົ້ມໄກ່ຍັງເຫຼືອຢູ່ຫຼືວ່າ? ຕົ້ມເປັດຕົ້ມໄກ່ບໍ່ມີເອີຍ. ວ່າຫຍອກແມ່ຕູ້ເພິ່ນເດີພີ່ນ້ອງເອີຍເນາະ. ລາວຈະເອົາເປັດເອົາໄກ່ມາໃຫ້ໃສພີ່ນ້ອງເອີຍເນາະ. ເອົາ ວ່າຊິດີຫຍັງນະ. ຕຳໄມ້ແຫຼະເນາະ. ໂອ້ ຂາມຫວານມາໃຫ້ໃສແມ່ຕູ້ນີ້? ຂາມກໍຈະເອົາມາເກົ່າ. ເອີ ແບບຍາດຕິພີ່ນ້ອງນີ້ບໍ່? ເອີ ເອົາມາຝາກແມ່ຕູ້ ມາຝາກແມ່ຕູ້. ຊີມເບິ່ງກ່ອນພີ່ນ້ອງ ຫວານບໍ່? ເອົາໄປກິນເລີຍ. ວ່າໃຫ້ແມ່ຕູ້ບາຍເຂົ້ານະ. ບໍ່ ແມ່ຕູ້ນັ້ນເຂົາເອົາມາເລື້ອຍ. ຍາມມື້ເຂົາມາ ຕາມທີ່ມື້ເຂົາມາຕະຫຼາດແລ້ວເຂົາປ້ອນແມ່. ໂອ້ ຫວານໆ ແມ່ຕູ້ເອີຍ. ຈັກຄົນເພິ່ນມາຍົກເສົາຍົກເຮືອນນີ້ແມ່ຕູ້? ຊ່າງນະ. ຮະ? ຊ່າງນັ້ນສອງຄົນ. ຊ່າງນະສອງຄົນ. ໄທບ້ານນີ້ມາຊ່ວຍເຫຼືອ. ໂອ້ ເຮືອນໃກ້ນີ້ສອງສາມຄົນ. ແລ້ວກະເພິ່ນເອີ້ນໝູ່ຄູ່ເພິ່ນນັ້ນແຫຼະເນາະ. ເພາະວ່າເພິ່ນແບບວ່າເຮືອນທາງແມ່ຕູ້ເພິ່ນນະ ເຮົາບໍ່ໄດ້ຫາແບບຍາດຕິພີ່ນ້ອງ ຫຼືວ່າຊາວບ້ານມາຍໍຊ່ອຍເດ້. ຄືແມ່ຕູ້ໄປຫານະ ເພິ່ນຊິມາ. ອັນນີ້ເພາະວ່າຊ່າງເພິ່ນຮັບປະມູນເດ້. ເພິ່ນຈ້າງເດ້ ເພິ່ນຮັບແລ້ວທຸກຢ່າງນະເນາະ. ເພິ່ນກໍໄປຫາ ເພິ່ນກໍອີກແບບໜຶ່ງ ຄືວ່າທາງຊ່າງ ເຂົາເຈົ້າກໍເວົ້າໃສ່ໂລດເລີຍ. ເອີ ໄປຫາຢູ່ບໍ່? ເຈົ້າບໍ່ໄດ້ຊ່ວຍເຫຼືອ ໄປຫາໄດ້. ແມ່ຕູ້ນະໄປຫາ. ແມ່ຕູ້ກໍໄປຫາ ເຂົາກໍວ່າບໍ່ໄດ້ ບໍ່ແມ່ນຂອງເຈົ້າ ຄັນເຈົ້າມາຫາໂດຍສະເພາະແທ້ຂ້ອຍໄປ. ອັນນີ້ເງິນເຂົາເອົາແລ້ວແພ້ປຽບແຕ່ຂ້ອຍ ເຂົາວ່າ. ບໍ່ແລ້ວກໍເພິ່ນຄິດໃຊ່ວ່າຊ່າງນະ ຮັບງານ ຫຼືວ່າຮັບເງິນຈ້າງແລ້ວກໍສຸດແລ້ວແຕ່ຊ່າງນັ້ນແຫຼະ. ສຸດແລ້ວແຕ່ຊ່າງເຂົາວ່າ. ກໍຖືວ່າບໍ່ເປັນຫຍັງພີ່ນ້ອງເອີຍ ມັນແລ້ວໄປແລ້ວເນາະ. ຍົກເຊົ້ານີ້ພີ່ນ້ອງເອີຍ ຕອນນີ້ຊ່າງເພິ່ນນະ ເມືອພັກກິນເຂົ້າກິນນ້ຳບໍ່ພີ່ນ້ອງເອີຍ. ເອົາ ຍັງຊິມາເຮັດຢູ່ເນາະ ຕອນແລງບໍ່ຕຸ? ຕອນແລງ ຕອນແລງ. ອາດຊິລົມແດ່ເດີພີ່ນ້ອງເອີຍເນາະ. ມື້ນີ້ລົມແຮງມື້ນີ້ເນາະແມ່ຕູ້. ລົມມາກະສາມຄົນມື້ນີ້ພີ່ນ້ອງເອີຍ ແຊນ ບອສລີເນາະ. ມື້ວານນີ້ກະລູກກະບໍ່ໄດ້ໄປທາງໃດ ບໍ່ໄດ້ຂຶ້ນມາເນາະ. ລູກກໍໄປເຮັດມັນຄືກັນ ລູກກໍໄດ້ປູກມັນ ພໍໄດ້ໃຊ້ຈ່າຍນຳຄອບຄົວນີ້ແຫຼະແມ່ຕູ້ເອີຍ. ຢູ່ໂຕເຊໂນນີ້ບໍ່ລູກ? ຢູ່ບ້ານໂຄກ ໂຄກໃຫຍ່. ໂຄກໃຫຍ່ ບ້ານຍາແມ່ພິກ. ຫຶ? ບ້ານຍາແມ່ພິກບໍ່? ບໍ່ຢູ່ໄປຈັກ ບ້ານໂຄກໃຫຍ່. ແມ່ຕູ້ຮູ້ຈັກຄົນຢູ່ບໍ່ພຸ້ນ? ຮູ້ຢູ່ ເຂົາ ມີໃຜແດ່? ເຂົາ ແມ່ຜູ້ວ່ານີ້ໄປບ້ານໂຄກ ເຂົາ ແມ່ບຸນຊູ ເຈົ້າໄດ້ລູກກໍບໍ່ຈັກເພິ່ນ ຢ້ານວ່າອາຍຸຊ່ຳແມ່ຕູ້ເພິ່ນບໍ່ຈັກ ຜູ້ໃຫຍ່ແລ້ວເດ້ ຜູ້ໃຫຍ່ ຍັງບໍ່ຈັກກັນນະ ອັນຢູ່ເຊໂນນີ້ກໍໂຕອາຜູ້ຂານີ້ກໍຢູ່ນຳຫັ້ນ ຢ້ານເພິ່ນເຈັບອີກແລ້ວ ບໍ່ໄດ້ເຫັນກັນເນາະ ເລີຍໄປຫາກັນພີ່ນ້ອງເອີຍ. ໂອ້ ມະຂາມນີ້ກໍພໍກິນຢູ່ໄດ໋ ພໍຫວ່າຍເຂົ້າຢູ່ແມ່ຕູ້. ຂາມກ້າງໄດ້ ອັນນີ້ຍັງບໍ່ ຂາມກ້າງບໍ່? ບໍ່ຖືກ ກົກມັນຫວານ ກົກມັນຫວານອີ່ຫຼີນັ້ນແຮງ ຫວານເດີ. ຖືວ່າກົກເສົາ ແລ້ວກະຊິເກາະເທີບທາງໜ້າອີກ ພໍດີເປັນເກົ້າເນາະແມ່ຕູ້ເນາະ. ບໍ່ແລ້ວ ຮະ? ສາມ ຫົກ ເກົ້າແຫຼະ ໃສ່ເກົ້າ ທາງໜ້າສາມອີກ ເກົ້າເນາະ ເກົ້າເສົາ ມັນກໍໄດ້ຫົກເສົາ. ຕອນນີ້ຄືເພິ່ນກຳລັງຍົກຂຶ້ນແລ້ວ ມື້ແລງນະ ຕອນແລງນະ ເພິ່ນຊິມາໃສ່ ໃສ່ດັງໃສ່ຫຍັງ ແລ້ວກະຊິໃສ່ສີຍົວ ພີ່ນ້ອງເອີຍເນາະ ໃສ່ສີຍົວ ໃສ່ສີຍົວ. ໂອ້ ວ່າຈິດມາແລ້ວ. ໄດ້ຊ່າງເພິ່ນໄດ້ໄມ້ຫຍັງຕອກຫຍັງກໍພໍໄດ້ບໍ່ແມ່ຕູ້? ໄມ້ຕອກຕອກຫຍັງເພິ່ນພໍໄວ້ຢູ່ບໍ່? ພໍຢູ່ແລ້ວຫວາ? ຍັງບໍ່ພໍ ເພິ່ນໄດ້ເພິ່ນຫາເຮັດແລ້ວເບິດກ່ອນ. ເຮົາກະເຮັດຊ່ຳເຮົາ ໄມ້ເຮົາມີເບິດກ່ອນເນາະ ອັນໃດທີ່ບໍ່ພໍກະຈັ່ງວ່າກັນໃໝ່. ຈັ່ງວ່າໃໝ່ອີກ. ໂອ້ ງາມເດ້ພີ່ນ້ອງເອີຍເນາະ ເຮືອນແມ່ຕູ້ນີ້ຄັກອີ່ຫຼີນີ້ ດີໂລດ ຕ້ອງຢ່ອງຢູ່. ໂອ້ ລົມ ລົມເລີ່ມນີ້ເດີ ເຢັນຈ້ອຍໆຢູ່. ບໍ່ລົມນີ້ຮ້ອນແຮງຂະໜາດເດ້. ຮ້ອນບໍ່ແມ່ຕູ້? ຮ້ອນນະ ເຂົາເຈົ້າເປັນກ້ານຂຽດກ້ານຫຍັງໄດ້ເນາະ. ຕອນນີ້ນະ ມັນອາກາດມັນຮ້ອນ ມັນແດດ ພີ່ນ້ອງ ຊ່າງກໍເລີຍເມືອພັກຜ່ອນ ປະມານຊ່ວງແບບແລງໆພຸ້ນຈັກເພິ່ນຊິມາ ຊ່ວງ 2 ໂມງ 3 ໂມງພຸ້ນແຫຼະ ພີ່ນ້ອງ ແດດອ່ອນພຸ້ນແຫຼະເນາະ. ເອົາ ມື້ນີ້ກໍມາອັບເດດເບິ່ງຍົກຍໍເຮືອນແມ່ຕູ້ຄູນນັ້ນແຫຼະ ພີ່ນ້ອງເອີຍເນາະ. ດຽວບ່າວເຜີຍກັບກ້ອງໃຫ້ເບິ່ງ ພີ່ນ້ອງເອີຍເນາະ. ຕ້ອງຢ່ອງ ພີ່ນ້ອງເອີຍ ນີ້ເດ້ ງາມຫຼາຍ ທາງເຂົາວ່າຈິດມາ ບ່າວຄຳເນາະ. ດຽວໄປເລາະເບິ່ງລອບໆເຮືອນແມ່ຕູ້ກ່ອນເດີ ແມ່ຕູ້ເດີ. ນີ້ແຫຼະພີ່ນ້ອງເອີຍ ບ້ານເຮືອນຂອງທາງແມ່ຕູ້ຄູນ ເພິ່ນກະ ເພາະວ່າເສົາເດ້ ເສົາເພິ່ນຕໍ່ຂຶ້ນມາພີ່ນ້ອງເອີຍເນາະ. ເພາະວ່າຜູ້ໄມ້ ຜູ້ເອົາເສົາມານະ ເພິ່ນບໍ່ໄດ້ໄລ່ເນາະ ເພິ່ນເອົາມາແຕ່ 3 ແມັດ ກໍເລີຍໄດ້ຕໍ່ເສົາບາດ ບາດທີນີ້ນະ. ໂອ້ ລົມແຮງເດີພີ່ນ້ອງເອີຍ ເນາະ ຢູ່ເຮືອນແມ່ຕູ້ລົມແຮງ ອາກາດກໍຮ້ອນ. ໂອ້ ໄມ້ແປ້ນ ມາເພິ່ນກໍໃສ່ດັງ ໃສ່ສີຍົວບາດນີ້ ສີຍົວທັງຫຼັງທັງໜ້າ ໃສ່ສີຍົວຫຍັງ ແລ້ວກໍຕີເຂົ້າແລ້ວບາດນີ້ພີ່ນ້ອງ ໃສ່ເຂົ້າໃສ່ຕົງ. ຕອນນີ້ຕົງກໍຍັງບໍ່ໄດ້ໃສ່ ເພາະວ່າເພິ່ນຍັງບໍ່ທັນໄດ້ເຕະຕີນເສົາໃສ່ພີ່ນ້ອງເນາະ. ເພິ່ນຍັງຊິຂຸດມານີ້ ແລ້ວກໍເຕະຕີນເສົາມາທາງນີ້ໃຫ້ມັນຕົງ ແລ້ວກໍຈັ່ງຊິຈັບຕະປູຕອກໃສ່ມັນແໜ້ນເລີຍ ຍຶດເລີຍ. ດີໃຈກັບທາງແມ່ຕູ້ຄູນເພິ່ນພີ່ນ້ອງເອີຍເນາະ ຊິມີເຮືອນມີຊານແບບແໜ້ນໜາແລ້ວ ບາດນີ້ຄືຊິບໍ່ໄດ້ນອນຢູ່ຕູບນັ້ນແຫຼະເນາະ. ໂອ້ ເອົາຂຶ້ນຊ່ຳນີ້ກໍຍັງແໜ້ນບໍ່ທີເດ້ພີ່ນ້ອງເອີຍ. ສະບາຍດີເດີເຮຍ. ບ່າວຈິດ ບ່າວຄຳ ຫ້ອງເຮຍກ່ອນ. ໃຜນັ້ນນະ? ມືກ້ອງເຈົ້າບໍ່ນະ? ໂອ້ ທຳມະດາ ທຳມະດາຊະເນາະ. ພຸ້ນນະພີ່ນ້ອງເນາະ ບ່າວຊຽງນາ ມານຳກັນສາມຄົນ. ນີ້ແຫຼະ ປະມານນີ້ແຫຼະ ໄມ້ພີ່ນ້ອງເອີຍ ເພິ່ນຍັງຊິຕັດໃສ່ຢູ່ ເພິ່ນວ່າ ແຕ່ມັນ ຫຼັກໆແລ້ວນະ ຄືບໍ່ພໍເພິ່ນວ່າເນາະ ໄດ້ຍິນຊ່າງເພິ່ນວ່າບໍ່ພໍ ເພິ່ນໄລ່ເບິ່ງນະ ບໍ່ພໍເຂົ້າ. ອັນນີ້ເພິ່ນໄລ່ໃສ່ຕົງ ໃສ່ຫັ້ນໃສ່ນີ້ແດ່ ກະຖືວ່າບໍ່ພໍເນາະ. ຊິພໍເຮືອນເປັນຫຼັງ ບໍ່ທຳມະດາເດີ. ແຕ່ວ່າໄມ້ນີ້ ຕາມທີ່ເບິ່ງແລ້ວນີ້ ເພິ່ນຕັ້ງຫາແບບ ໄມ້ເສດໄມ້ສາດ ແບບວ່າແບບໃດ ອັນໄລ່ຖືວ່ານັ້ນກໍເອົາມາເລີຍນະເນາະ. ບິດມາເຫງົາມາຫງິ້ວກໍເອົາມາເລີຍນີ້ເນາະ ບ່າວຈິດ. ນີ້ ຫາແບບດາບເອົາຕາມແບບປີກມັນຫັ້ນນະ. ບໍ່ພໍ ບໍ່ພໍ ບໍ່ພໍເຂົ້າ ໄລ່ເບິ່ງກໍໄດ້ ບໍ່ພໍເຂົ້າ ເຂົ້າບໍ່ພໍ ບໍ່ມີຈັກໂຕເລີຍ. ຜູ້ເພິ່ນຫາເນາະ ວ່າເຮົາສັ່ງໄວ້ພໍເບິດເລີຍເນາະ ແຕ່ວ່າພໍເບິດເດ້. ມັນກໍຄຳວ່າຢູ່ໃນເງິນເຮົາເຄີຍຊື້ ມັນກໍຢູ່ໃນລະດັບນັ້ນແຫຼະ ມັນກໍພໍເບິດແຫຼະ ພໍແຫຼະ. ນະ ຄືເບິ່ງແດ່ລະ ເພິ່ນເອົາໄມ້ມາກັບນີ້ ຮະ ເອົາມາຫຍັງ? ນັ້ນແຫຼະ ເພິ່ນກໍເອົາມາກວ່ານີ້ ເອົາມາເຮັດຫຍັງນີ້? ໝອກແມກມັນປີກ ມັນເອົາມາ ເປືອກປຽກນັ້ນນະ ໜ້າຈະເປັນແປ້ນລົມຫັ້ນແຫຼະ ແປ້ນລົມບໍ່? ແປ້ນລົມ ແຕ່ວ່າກໍເອົາໄມ້ແປ້ນລົມກໍວ່າຕິດເປືອກ ຕິດເປືອກແລ້ວມອດກິນ. ກະຢ່າແຫຼະ ເພິ່ນຫາໃໝ່ບໍ່ໄດ້ ເພາະວ່າມັນບໍ່ພໍເລີຍເດ້. ເຂົ້າບໍ່ພໍຕິ? ບໍ່ພໍຈັກໂຕເລີຍເຂົ້າ. ໄດ້ບໍ່? ຮະ? ມັນບໍ່ມີເລີຍແຫຼະ ບ່າວຈິດ. ໄມ້ລາບເອົາປີ ເອົາແບບອັນນັ້ນຊື່. ແຕ່ວ່າອັນນັ້ນກໍເປັນສ່ວນຂອງທາງແມ່ຕູ້ເພິ່ນ ໄມ້ແມ່ຕູ້ນີ້ເນາະ ເພາະວ່າສ່ວນເຮົາຈ້າງກໍຫາຊື້ມາກໍບໍ່ກ່ຽວ ບໍ່ກ່ຽວ ເພາະວ່າເຮົາຊື້ເຮົາຈ່າຍກໍໃຫ້ມັນພໍເດ້ເນາະ. ເອົາມາຕົວນັ້ນມາໃສ່ກໍບໍ່ໄດ້. ເພິ່ນຈະເອົາເງິນ. ຖືວ່າງາມແລ້ວນີ້ກະ ຍັງໄດ້ດ້ວຍ ງາມແລ້ວ ງາມແລ້ວ. ເດ້ ສະບາຍດີ. ຄັກແລ້ວ ຄັກແລ້ວ. ໂອ້ຍ ມາຕ້ອນເລີຍເນາະ. ເປີດພາບມາມື້ນີ້ກະຊ່າງເພິ່ນກະມາເຂົ້າວຽກເຂົ້າງານອີກແລ້ວເນາະ. ມັນບົດໄດ້ເດ້ບາດນີ້. ຫຍັງນະ ອ່ອນບໍ່? ອ່ອນ. ລະວັງໄດ໋. ສະບາຍດີເດີທັງຊ່າງເດີ. ສອງຄົນ ສາມຄົນ ທັງພັນລະຍາມາຊ່ອຍບໍ່? ມາຈັບໄມ້ຈັບຕອກຊ່ອຍເນາະ. ເພິ່ນຊິໃສ່ດັງພີ່ນ້ອງເອີຍ. ນີ້ ນີ້ ໃສ່ເລີຍ. ໂອ້ ທາງໜຶ່ງເປັນຂວັນ ທາງໜຶ່ງເປັນກ້ອນຕີເນາະ. ໂອ້ ໄດ້ສອງແບບເລີຍນີ້. ສະບາຍນະ. ສະບາຍ ຟັນກໍໄດ້ ຕອກກໍໄດ້ ຕອກກໍໄດ້ ຟັນກໍໄດ້ ເນາະ. ສະບາຍນະ. ໂອ້ ເອີຍ ໄມ້ຕີງລັອກລັອກ ເປັນຕາຢ້ານ ບໍ່ແຊນເລີຍ. ຮະ? ເປັນຕາຢ້ານມັນຕົກ. ຕົກລັອກແໜ້ນນະ ຈັບເບິ່ງກີ້ນີ້ ຄວາຍມັນຍັງບໍ່ຕີງ. ບໍ່ແລ້ວ ໄມ້ອັນນີ້ແຫຼະນີ້. ແຕ່ວ່າເລື່ອງເຮືອນນີ້ ຄວາຍເບິ່ງແລ້ວ ບໍ່ຕີງນີ້ ແມ່ນ ແໜ້ນຄັກເດ້. ຈັບຕິດເສົາ ແມ່ນ ແມ່ນ. ບໍ່ຢ້ານກໍໄດ້ດອກ. ເຕະໃຊ້ບໍ່ໄດ້ ເພິ່ນຂຶ້ນໂຄງກ່ອນ. ແຕ່ວ່າເຮົາໃສ່ອັນນີ້ ຄັນນີ້ແຮງແໜ້ນຄັກ. ແມ່ນ. ນີ້ບ້ານຫຼັງໃໝ່ແມ່ຕູ້ຄູນເນາະ. ແກ່ນລ້ວນໆເນາະ. ແກ່ນ ຜູ້ຊ່ອຍມາຍົກໄມ້ໃຫ້ໄດ້ເນາະ ຂຶ້ນເທິງສອງ ລຸ່ມໜຶ່ງເນາະ. ຂຶ້ນແມ່ ລະວັງເດີ ຢ່າມັນມັນເດີ. ໃສ່ນັ້ນ ໃສ່ດັງແລ້ວກໍໃສ່ຄ້ອນ ຄ້ອນຢູ່ໃຕ້ບາດ. ເຖິງຢູ່ດອກ ເຖິງ ເຖິງ. ເຖິງຢູ່ດອກ. ເຫຼັກ 10 ເຈົ້າໄດ້ແລ້ວ. ໄດ້ບໍ່? ເບິ່ງວ່າ ນັ້ນນະ ເພິ່ນຂຶ້ນແລ້ວສູງເດ້ພີ່ນ້ອງເອີຍ. ໂອ້ ໃຈດີໄດ໋ ມັນຍັງບໍ່ແໜ້ນໄດ໋. ສອງແບບ ທັງຟ້າ ທັງຂວັນ ແລ້ວກໍຕີ ຟັນໄດ້ ຕອກໄດ້ນະ. ຟັນໄດ້ ຕອກໄດ້. ເບິ່ງຫົວມັນເດີ ທີ່ເບິ່ງຫົວມັນເດີ ຢ່າມັນລົງໄປໃສໄປໃສ. ເບິ່ງເດີ ເບິ່ງເດີ. ໂອເຄບໍ່? ໂອເຄ ໂອເຄ. ຮະ? ຂ້ອຍກະຫັ້ນຢູ່ເນາະ. ໂອເຄ ໄດ້ເລື່ອງລະ. ໂອ້ ຂ້ອຍກະຊ່າງເກົ່າຄືກັນເນາະ. ໂອ້ ຖຽງນາພໍໄດ້ຢູ່. ບໍ່ຕ້ອງຫ່ວງ. ຈະເອົາເຊໄປທາງໃດ? ມັກເຊໄປທາງໃດ ບອກໄດ້ໂລດ. ເຮັດຊົງກຸບບໍ່? ຊົງກຸບ ຊົງກຸບ ຊົງກຸບແຫຼະ. ໂອ້ ແບບນີ້ເລີຍເນາະ. ມຸງມາພີ້ເລີຍເດ້. ໂອ້ ໂດຍ ໂດຍ ໂດຍ. ພີ່ນ້ອງ ໂອ້ຍເນາະ ງາມ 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 ພີ່ນ້ອງເອີຍ. ງາມແລ້ວບາດນີ້. ເອົາ ພີ່ນ້ອງເອີຍ ກໍຄືວ່າທາງຊ່າງເພິ່ນກໍໄດ້ມາເຮັດວຽກເຂົ້າການແລ້ວ ພີ່ນ້ອງເອີຍເນາະ. ກຳລັງຊິໃສ່ສີຍົວເນາະ ໃສ່ສີຍົວ ພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ທາງບ່າວເຜີຍກໍຊິໄດ້ຂໍຕົວລ່ຳລາຈົບຄລິບແລ້ວ ພີ່ນ້ອງເອີຍເນາະ. ຜິດພາດປະການໃດ ກາບຂໍໂທດຂໍອະໄພ FC ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ຂໍຂອບບຸນຂອບຄຸນ FC ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມທາງບ່າວເຜີຍແຕ່ຕົ້ນຈົນຈົບ ແລະກະບໍ່ກົດຂ້າມໂຄສະນາບ່າວເຜີຍໄປ. ຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງເອີຍເນາະ. ເອົາ ຂໍໃສ່ພອນໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ຄິດສິ່ງໃດຂໍໃຫ້ໄດ້ສົມດັ່ງໃຈປາດຖະໜາເດີພີ່ນ້ອງເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ມີອາຍຸໝັ້ນຂວັນຍືນເບິດສູ່ຜູ້ສູ່ຄົນ ເດີນທາງໄປທາງໃດຕະຫຼອດປອດໄພເດີພີ່ນ້ອງເດີເນາະ. ສຳລັບຄລິບນີ້ ສະບາຍດີ ສະບາຍດີເດີ.